ຮູ້ໄວ້ເດີ ຖ້າລະເມີດຈະຖືກປັບໃໝ. ເລີ່ມວັນທີ 8 ພະຈິກ 2025 ຫ້າມບໍ່ໃຫ້ຂີ່ລົດທຸກຊະນິດເຂົ້າໃນເລນຂອງລົດເມດ່ວນ BRT ແລະ ຫ້າມຈອດລົດເລນແລ່ນລົດປົກກະຕິແຄມທາງລົດເມດ່ວນ BRT ຜ່ານ. ອີງຕາມແຈ້ງການຂອງເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 20/ຈນວ ລົງວັນທີ 7 ພະຈິກ 2025 ໄດ້ລະບຸໄວ້ວ່າ ເພື່ອຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະດວກສະບາຍຂອງຜູ້ໂດຍສານທຸກທ່ານທີ່ມານຳໃຊ້ລົດເມດ່ວນ BRT ເຈົ້າຄອງນະຄອນຫຼວງວຽງຈັນ ຂໍຖືເປັນກຽດແຈ້ງມາຍັງບັນດາທ່ານ ແລະ ການຈັດຕັ້ງທຸກພາກສ່ວນ ເພື່ອຮັບຊາບ ແລະ ໃຫ້ຄວາມຮ່ວມມືໃນການນຳໃຊ້ລົດເມດ່ວນ BRT ດັ່ງນີ້. ໜຶ່ງ, ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ເປັນໂຄງການບຸລິມະສິດສຳຄັນຂອງລັດຖະບານ, ເຊິ່ງແມ່ນກະຊວງໂຍທາທິການ ແລະ ຂົນສົ່ງ ຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ ເປັນຜູ້ຈັດຕັ້ງປະຕິບັດ ພາຍໃຕ້ເງິນກູ້ຢືມຈາກທາງທະນາຄານພັດທະນາອາຊີ ຫຼື ADB ແລະ ຄູ່ຮ່ວມພັດທະນາທີ່ຈັດຕັ້ງປະຕິບັດຢູ່ນະຄອນຫຼວງ. ມາຮອດປັດຈຸບັນ, ການກໍ່ສ້າງໂຄງການດັ່ງກ່າວ, ໂດຍສະເພາະແມ່ນເສັ້ນທາງແລ່ນລົດ, ສະຖານີຈອດລົດຮັບສົ່ງຜູ້ໂດຍສານ ແມ່ນໃກ້ຈະສຳເລັດແລ້ວ. ດັ່ງນັ້ນ, ອົງການປົກຄອງນະຄອນຫຼວງວຽງຈັນ ຮ່ວມກັບກະຊວງໂຍທາທິການ ແລະ ຂົນສົ່ງ ແລະ ຜູ້ປະຕິບັດໂຄງການ ຈຶ່ງເຫັນດີໃຫ້ຈັດຕັ້ງການທົດລອງແລ່ນລົດເມດ່ວນ BRT ໃນໄລຍະ 2 ເດືອນ, ເລີ່ມແຕ່ວັນທີ 8 ພະຈິກ 2025 ນີ້ ເພື່ອບໍລິການຜູ້ໂດຍສານໂດຍບໍ່ເກັບຄ່າໂດຍສານຕະຫຼອດໄລຍະການແລ່ນທົດລອງ. ພ້ອມກັນນັ້ນກໍຈະເພີ່ມທາງເລືອກໃນການເດີນທາງຫຼາຍສາຍຂຶ້ນ ແລະ ຈະສາມາດເຊື່ອມຕໍ່ກັບຫຼາຍຮູບແບບໃນການເດີນທາງໃນອະນາຄົດໄດ້. ສອງ, ການທົດລອງແລ່ນລົດເມດ່ວນ BRT ແມ່ນມີລາຍລະອຽດດັ່ງນີ້. 2.1 ສາຍທາງແລ່ນທົດລອງແລ່ນຂຶ້ນເຂົ້າອອກຕົວເມືອງ ມີທັງໝົດແປດສະຖານີຄື ແຕ່ວິວມໍ ໂຮງຮຽນ SOS, ສູນ ICT, ໂພນພະເນົາ, ໂພນເຄັງ, ສຸພານຸວົງ, ໂພນສະອາດ, ປະຕູໄຊ, ທາງດ້ານໜ້າກະຊວງໂຍທາທິການ ແລະ ຂົນສົ່ງ, ແລ່ນເຂົ້າມາ ແລະ ກໍແລ່ນກັບອອກໄປ. 2.2 ເວລາໃນການແລ່ນໃຫ້ບໍລິການ, ລົດເມໄຟຟ້າຈະຕິດປ້າຍແລ່ນທົດລອງ ເລີ່ມແຕ່ເວລາ 7 ໂມງເຊົ້າ ຫາ 19 ໂມງແລງ, ວັນຈັນຮອດວັນສຸກ, ຕາມຕາຕະລາງເວລາທີ່ໄດ້ກຳນົດໄວ້ສະເພາະ. ໃນຊົ່ວໂມງລົດເມດ່ວນ BRT ແລ່ນໃຫ້ບໍລິການແມ່ນຫ້າມເດັດຂາດ ບໍ່ໃຫ້ຜູ້ຂັບຂີ່ລົດທຸກຊະນິດຂັບຂີ່ລົດຂອງຕົນເຂົ້າໃນເສັ້ນທາງ ຫຼື ເລນສະເພາະຂອງລົດເມດ່ວນ BRT ແລະ ຫ້າມຈອດລົດຂອງຕົນຢູ່ບໍລິເວນແລ່ນລົດປົກກະຕິຕາມແຄມເສັ້ນທາງທີ່ລົດເມດ່ວນ BRT ໄປຜ່ານ. ຜູ້ໃດລະເມີດຈະຖືກປັບໃໝ ແລະ ຈະຖືກວິຈານຈາກສັງຄົມ ແລະ ສື່ມວນຊົນຢ່າງໜັກໜ່ວງ. 2.3 ວິທີການນຳໃຊ້ ຫຼື ຂຶ້ນຂີ່ລົດເມດ່ວນ BRT ໃນໄລຍະທົດລອງແມ່ນມີຄຳແນະນຳ ແລະ ຂໍ້ຫ້າມສະເພາະຈາກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນແລ້ວ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາທ່ານ ແລະ ທຸກການຈັດຕັ້ງເພື່ອຊາບ ແລະ ໃຫ້ຄວາມຮ່ວມມືໃນການຈັດຕັ້ງປະຕິບັດ. ເຈົ້າ ຖ້າຫາກວ່າພໍເປັນປະໂຫຍດກັບຂ່າວຄາວນີ້ ກໍຢ່າລືມກົດຕິດຕາມຊ່ອງນີ້ໄວ້ເດີ ແລ້ວທ່ານຈະບໍ່ພາດຄລິບດີໆຈາກກີນ້ອຍ Channel.